ສຳບາຍດີ ທັກທາຍສະບາຍດີເນາະ. ມື້ນີ້ມາປ່ຽນບັນຍາກາດ ເຂົ້າປ່າເຂົ້າດົງ ສະບາຍດີ ມາຫາຟືນພີ່ນ້ອງເອີຍ ມື້ນີ້ ນີ້ ນ້ອງອາລິສາກໍມານຳດ້ວຍ. ສະບາຍດີລູກເອີຍ ສະບາຍດີລູກເອີຍ ສະບາຍດີໄວ້ ສະບາຍດີເພິ່ນໄວ້. ກິນຫຍັງລູກ? ສະບາຍດີແຫຼະ ທຸຈານລູກ ສາທຸໄວ້ ສາທຸໄວ້. ເຮັດໃດ ເພິ່ນໜາວພີ່ນ້ອງເອີຍ. ກອກນະລູກ. ມື້ນີ້ມາຫຼາຍຄົນພີ່ນ້ອງ ປ້າຈ້ອຍກໍມາ ເຂົ້າໄປຟັນຟືນຢູ່ໃນປ່າພຸ້ນແຫຼະ ແລ້ວກໍແມ່ເຖົ້າກໍມາ ແລ້ວບໍ່ມີໃຜເອົາດູແລນ້ອງອາລິສາເນາະ ກໍເລີຍໃຫ້ເພິ່ນມານຳມື້ນີ້ ມານຳກັນເລີຍ ໝົດຄອບຄົວເລີຍ. ຕົກປ່ອງລະລູກ ຕົກປ່ອງ. ມາລູກ ມາລູກ ຢູ່ນີ້ພໍ່ລູກເອີຍ ໃຫ້ແມ່ໄປຟັນຟືນເດີ. ເຮົາຢູ່ນອກພີ້ເຮົາ ເອີຍ ນາດີຈະບໍ່ໄດ້ເຂົ້າໄປນຳຂະເຈົ້າພີ່ນ້ອງເອີຍ ຂະເຈົ້າໄປຟັນ ເພາະວ່ານ້ອງອາລິສາມານຳ ກໍເລີຍບໍ່ໄດ້ເຂົ້າໄປ ຢ້ານຍຸງຂົບຍຸງກິນເພິ່ນ. ກະສະຫວັດດີ ສະບາຍດີທ່ານຜູ້ຊົມທຸກໆທ່ານເນາະ ກະພົບກັບເຂີຍນາດີໃນຕອນເຊົ້າໆ ພີ່ນ້ອງ. ມື້ນີ້ແດດຍັງບໍ່ອອກຊ້ຳ ເພາະວ່າບັງຜາໜ່ວຍນີ້. ແນວໃດລູກ ແນວໃດ? ມື້ນີ້ມາປ່ຽນບັນຍາກາດພີ່ນ້ອງເອີຍ ມາເອົາຟືນ ຫຼັງຈາກທີ່ພັກ ອັນ ບໍ່ໄດ້ເຮັດຮ້ານມື້ນີ້ ພັກກ່ອນ ເພາະວ່າມາຕັດໄມ້ ເອົາຟືນເລີຍ ແລ້ວກໍເອົາເມືອໄມ້ເມືອເຮັດ ໄມ້ຍັງບໍ່ພໍ ແລ້ວກໍເມືອ ແລ້ວກໍຊິຫາແນວມາແອມເລີຍ ວ່າມື້ນີ້ແຫຼະ ຖ້າຊິທັນ ຄັນບໍ່ທັນແລ້ວກໍຖືວ່າກໍບໍ່ໄດ້ແອມ ກໍບໍ່ມີຫຍັງພີ່ນ້ອງເອີຍ. ມື້ນີ້ມາເອົາຟືນ ປ້າຈ້ອຍກໍມາ ແມ່ເຖົ້າກໍມາ ເຂົາເຈົ້າເຂົ້າໄປຟັນຟືນຢູ່ໃນພຸ້ນ ສ່ວນເຂີຍນາດີດູແລລູກສາວຢູ່ນອກ ບໍ່ໄດ້ເຂົ້າໄປນຳເຂົາເຈົ້າ ຍ້ອນວ່າຢ້ານຍຸງກິນເພິ່ນ. ນ້ອງອາລິສາມານຳພີ່ນ້ອງເອີຍ ບໍ່ມີໃຜຢູ່ເຮືອນ ກໍເລີຍເອົາມານຳ. ຖ້າເຂີຍນາດີບໍ່ມາພັດບໍ່ມີໃຜຂັບລົດ ກໍເລີຍວ່າຈຳເປັນຕ້ອງໄດ້ມານຳເຂົາເຈົ້າ. ຈະເອໄວ້ ຈະເອແມ່ໄວ້ ເອີ້ນແມ່ໄວ້ ເອີ້ນແມ່ໄວ້ລູກໄວ້ ນີ້ ແມ່ເອີຍ ວ່ານີ້ໄວ້ ແມ່ເອີຍ ວ່າໄວ້ ມາພໍ່ເຊັດມຸ້ງໃຫ້ ມາ ມາ. ໂອ້ ມຸ້ງ ມີມຸ້ງເນາະລູກເນາະ ເປັນຫວັດ ເປັນຫວັດລູກເອີຍ. ຢືນຖ່າຍນີ້ເດີລູກເດີ ຖ່າຍແມ່ເດີ ນ້ອຍແມ່ມາເດີ. ໂອ້ຍ ຕອນນີ້ກໍມາເຊົາຢູ່ໃກ້ກັບຕີນພູເຂົາພີ່ນ້ອງ ກໍເລີຍເຮັດໃຫ້ອາກາດເຢັນຈຽບ. ໂດຍ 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 ລູກ ໂດຍ ໂດຍ ມາ ມາ ພໍ່ແກະໃຫ້ ມາ ດຽວພໍ່ແກະໃຫ້ເດີ. ມາ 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 ແກະໃຫ້ເນາະ ແກະໃຫ້ເນາະ. ເອົາໄປ ເອົາໄປ ເອົາ ສ່ຳນີ້ພໍລູກເອີຍ ກິນຫຼາຍ. ໄວ້ກິນໃສ່ເຂົ້າເດີລູກເດີ. ເບິ່ງ ເບິ່ງ ພໍ່ເອົາໃຫ້ ພໍ່ເອົາໃຫ້ ພໍ່ເຮັດໃຫ້. ມັນເບິດແລ້ວນີ້ລູກເອີຍ ມັນເບິດແລ້ວ. ເອົາ ຖືເອົາ ພໍບັດນີ້ ເອົາສ່ຳນັ້ນແຫຼະ. ໄປກິນເຂົ້າເດ້ ມັນຊິເບິດແລ້ວ. ໂອ້ ນັ່ງຢູ່ ຢູ່ນີ້ລະແມ່ ເຂົ້າໄປຫາແມ່ເພິ່ນລະ ຢູ່ ນັ່ງຢູ່. ທາງປ່າມັນຕົ້ນ ສວນມັນຕົ້ນພີ່ນ້ອງເອີຍ. ລຳເດ້ບັກໃຫຍ່ມັນຕົ້ນກໍໄດ້ ໂພດໂພ. ໂອ້ ທີ່ແທ້ມາທາງປ່າ. ມາຖາງສວນມັນຕົ້ນພີ່ນ້ອງ ມື້ນີ້ ມັນຕົ້ນທີ່ປູກໄວ້ແຫຼະ ແຕ່ວ່າມີແຕ່ຫຍ້າ ເອີ້ນວ່າສວນຫຍ້າ ບໍ່ແມ່ນສວນມັນຕົ້ນດອກ. ມີຕົ້ນກ້ວຍນຳ ປູກໄວ້ແຕ່ປີກາຍພຸ້ນລະ ແຕ່ວ່າບໍ່ໄດ້ກົ້ນມັນດອກ ມັນບໍ່ມີມັນໃຫ້ກົ້ນ. ລຳມັນກໍໄດ້ ສະພາບ ມີແຕ່ໂຕນ້ອຍໆ. ໃຫ້ກຳລັງໃຈປ້າລູກເອີຍ ຫອມໆ. ເອີ ພີ່ນ້ອງ ສະພາບມັນຕົ້ນກົ້ນລົງມາ ຫົວໃຫຍ່ຂະໜາດເລີຍ. ມັນກະຫວັງລວຍຫວັງມີຄືໝູ່ທັງມວນບໍ່? ໂອ້ຍ ບໍ່ພໍຈີ່ ຢ່າວ່າແຕ່ຂາຍເຖາະ. ໄປຢູ່ບ່ອນເປັນໆນະ. ຢືນຢູ່ເດີ ບໍ່ກວນເພິ່ນເດີລູກເດີ ຢືນຢູ່. ທາງເທິງກໍຈະເປັນພູເຂົາພີ່ນ້ອງ ເປັນຫີນຂວ້າງ ເປັນປ່າໄມ້ຕາຍດິບເນາະ. ສ່ວນຫຼາຍຈະເປັນປ່າດົງແບບນີ້ ເຂົາເຈົ້າຂຶ້ນໄປຫາຢູ່ຫາກິນ. ມື້ນີ້ກໍເປັນບັນຍາກາດໜາວພີ່ນ້ອງ ເຢັນ ບໍ່ມີແສງແດດເລີຍ ມັນບັງພູເຂົານີ້ ເຢັນຂະໜາດເລີຍ. ແບກຟືນພີ່ນ້ອງເອີຍ ຕອນນີ້ກະກຳລັງແບກຟືນອອກເມືອ ຖາງແລ້ວລະ ໄດ້ໜ້ອຍດຽວ ໄດ້ໜ້ອຍດຽວ ໄດ້ຈ້ະ ພໍກ່ອນ ເອົາມື້ລະໜ້ອຍພີ່ນ້ອງເອີຍ. ໄດ້ແບກຟືນອອກໄປລົດກ່ອນ. ໂອ້ ທາງເນາະ ໂອ້ ໄມ້ຫຍັງນີ້ຄັກແທ້ ແກ່ນ ແກ່ນຄັກແທ້. ໄມ້ດູ່ ນີ້ແຫຼະ ກົກມາລະ ໄມ້ດູ່. ແກ່ນມັນງາມ ບໍ່ ໂອ້ ຄັກເນາະ. ເອີ ແກ່ນມັນແດງ ພັນເອົາ ຫຼາຍສາກກັບຟ້າຝົນ. ນ້ອງໄອສາກັບ ໂອ້ ກວນປ່າຂະໜາດເລີຍ. ເອົາລົງນີ້ລູກເອີຍ ຈົງອັນຂົນ ໄປສະຫວັດດີ ສະບາຍດີເພິ່ນຊະ ແລ້ວລະມາຂົນຟືນເດີ. ເຂົ້າໃຈແລ້ວແຫຼະ ໄປ. ໂອ້ ສຸກກັງໆ ໂອ້ ມັນເຫັດກ້ວຍ. ໂອ້ ເຂົາແບກກ້ວຍມາ ເພິ່ນເຫັນໝາກກ້ວຍພີ່ນ້ອງ. ເຢັນແຮງແທ້ມື. ກ້ວຍຍັງບໍ່ສຸກລູກເອີຍ. ມັນກະຕຶງຢູ່ບໍ່ແມ່? ໂອ້ ມັນບໍ່ຕຶງ. ໂອ້ ບໍ່ຕຶງຊ້ຳພີ່ນ້ອງເອີຍ. ເຄືອມັນຫັກບໍ່? ກົກມັນຫັກ. ອໍ ຈົງ ມັນຍັງບໍ່ສຸກແມ່. ມັນຍັງບໍ່ສຸກ ກົກມັນຫັກພີ່ນ້ອງເອີຍ. ໝາກກ້ວຍຍັງບໍ່ຕຶງຊ້ຳ. ມັນຍັງດິບຢູ່ແມ່. ແຕ່ໜ້າເສຍດາຍ ກົກມັນຫັກກ່ອນ. ດຽວຈະຂົນຟືນຂຶ້ນລົດກ່ອນບາດນີ້. ໂອ້ ສະເພາະຟືນນີ້ກໍເຕັມລົດແລ້ວ. ເອົາຊິ ວ່າຊິເອົາຟືນເຮົາ ມັນເອົາບໍ່ໄດ້. ເອີ ມັນເອົາຈາກຂ້າງເຈົ້າ ແກ່ໄມ້ ເອົາລະມາໄກ່ ເອົາໄປທອດ. ເອີ ໄກ່. ໄມ້ຕາຍ ໄມ້ດິບ ພໍແຫ້ງຈັ່ງໄດ້ດຳ. ເຮົາຢ່າໄປຕັດຢູ່ຫັ້ນ ຢ້ານມັນບໍ່ຫາຍດອກ. ໄກ່ເນາະ ເຂົາຄະແນນຈະເຂົ້າໃນ ເຂົ້າໃນບໍ່? ອອກເຂັມ ໃຊ່ຫ້ອງຫັ້ນເດ້. ແຕ່ບໍ່ເປັນຫຍັງ ຂໍແຄ່ຄະແນນໄວ້ເຂົ້າໃນເຂົາ. ເອີ ບໍ່ເປັນຫຍັງ. ຂ້າມເຂົ້າວຽງມາກ່ອນ. ເຂົາບໍ່ເວົ້າຫຍັງ. ອັນນີ້ກົກໄມ້ຫັ້ນເດ້ ໄມ້ຂະໝ້າຫັ້ນນະ. ເອີ ຄັນບໍ່ເຂົ້າໃນເຂົາລະບໍ່ເປັນຫຍັງນະ. ແຄມຫ້ອງ ແຄມເຂົາເລົ່າຫັ້ນເດ້. ເອີ ໂຫ ໂຫ ນ້ອຍນີ້ເນາະ. ດີເດ້ລູກເອີຍ. ແຄ່ໃນ ໃຫ້ບັດອັນນັ້ນກ່ອນ ໃຫ້ບັດສຸກພາໄປກິນໄດ້ໄໝເນາະ ເບື່ອເຮົາເອົາເຂົ້າກິນເນາະ. ມັນສຸກກ່ອນລູກເອີຍ ຈັ່ງກິນ. ກາງນີ້ນະ ເອົາແຄມນີ້ ເອີ ເອົາກາງນີ້ ອັນນີ້ມັນຍັງດຸຢູ່. ເອີ ລູກແຫ້ງບ່ອນນັ່ງເອະ. ນີ້ຈັ່ງນີ້ ນີ້ແນ່ ນີ້. ຫັກທອດອອກ. ເອີ ເອົາຂຶ້ນ. ນີ້ກໍເອົາຟືນຂຶ້ນເສັດຮຽບຮ້ອຍ ນີ້ກ້ວຍດ້ວຍ. ຕອນນີ້ກໍກຳລັງ ກໍຊິໄດ້ເດີນທາງອອກກັບບ້ານພີ່ນ້ອງບາດນີ້ ຂະໜາດ 8 ໂມງ 9 ໂມງແລ້ວກໍຍັງບໍ່ເຫັນແດດຢູ່ພີ່ນ້ອງມື້ນີ້. ຈິງໆມັນກໍແດດຢູ່ນະ ໂອ້ ທາງພຸ້ນແດດ ແຕ່ວ່າທາງນີ້ມັນພູເຂົາບັງຕາເວັນ ກໍເລີຍເຮັດໃຫ້ບົດຕະຫຼອດທັງວັນເລີຍ. ບໍ່ມີໃຜມີສິດຂາຍ ຜິດຄົນບໍ່ໄດ້ມີສິດຂາຍນະ ເພາະວ່າເງິນ. ປ້າຈ້ອຍຍ່າງເມືອກ່ອນກັບອີ່ແມ່ ສ່ວນເຮົາຂີ່ລົດແຕັກໆຕໍ່ແລ້ວໄປເນາະ. ໂອ້ຍ ຂີ່ໄດ້ ຂີ່ໄປເສີຍເບຣກໄວ້ກ່ອນເດີ. ນີ້ກໍຢາກກຶດ ຊູໃຫ້ເດີ ເດີ ເດີ ເສີຍເບຣກເດີ. ບັນຍາກາດດີດີ ໂຄດງາມເລີຍ ຢູ່ໃກ້ກັບພູຜາ ວິວງາມດີ. ວ້າຍ ກ້ອງເຈີກ້ອງແລ້ວພີ່ນ້ອງ. ບາຍບາຍ ບາຍບາຍ. ຮອດທາງແດງແລ້ວ ແລ້ວກໍຈະເປັນຟາມທີ່ເຄີຍນາດີເຮັດວຽກຕອນນັ້ນເນາະ ເປັນໂຮງງານຈີນ. ນີ້ກໍຈະເປັນຟາມຜາດ່າງ. ບາຍບາຍລູກ ບາຍບາຍເລີຍ. ຈັບໜຶ່ງ ຈັບໜຶ່ງ. ເອົາ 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 ໂອ້ ຕິວໆ ຕະດິວ ຕິວໆ. ອາຈອນໄດ້ເຫຼືອເສງເຫັນໄໝ? ໂຮງງານ ທຳມະຊາດແຫ່ງພູເຂົາປູນ ຢູ່ທີ່ບ້ານນາດີ ເມືອງມະຫາໄຊ ແຂວງຄຳມ່ວນ. ຄວາມສວຍງາມ ແລະ ວິວຫຼັກລ້ານເລີຍ. ຄວາມທຳມະຊາດເຮັດໃຫ້ເຮົາຄິດຮອດອະດີດເກົ່າໆ ເນາະພີ່ນ້ອງ ເມື່ອສະໄໝຍັງເປັນເດັກນ້ອຍ. ມາກໍເຈີຮ້ານເລີຍ. ຮ້ານຍັງບໍ່ມີແນວແອມ. ຕິງໆ. ເອົາໄວ້ນີ້ບໍ່ພື້ນນະ. ເອີ ກໍໄວ້ຢູ່ນີ້ແຫຼະ ລູກ ກໍໄວ້ຢູ່ໃສ. ຄືບໍ່ຖອຍກົ້ນເອົາ ຖອຍກົ້ນເອົາ. ເອີ ຮ້ານເຮົາກໍຍັງບໍ່ມີແນວແອມເນາະເອີຍ. ເອົ້າ ຕອນນີ້ກໍມາຮອດເຮືອນເປັນທີ່ຮຽບຮ້ອຍພີ່ນ້ອງເອີຍ. ພາກັນໄຫຼລົງລົດ ຍືນຍ່າງ ຍືນຍ່າງ. ວິດລົດບໍ່? ວິດບໍ່? ລົດນ້ຳດື່ມມາພີ່ນ້ອງເອີຍ. ເຂົ້າບໍ່ໄດ້ເຂົາ ດຽວເຮົາຊິໂຈມໃຫ້ແມ່ ໝາກຫຸ ໝາກກ້ວຍ ດຽວເຮົາຊິໂຈມໃຫ້. ດຽວເຮົາຊິເອົາລົງດອກພື້ນນັ້ນນະ ເຈົ້າລົງມາໂລດ ນາງເຈົ້າລົງມາ ເອີ ຂ້ອຍເອົາລົງເອງ. ມາເຖິງບ້ານຮຽບຮ້ອຍພີ່ນ້ອງເອີຍ. ເອີ ເປັນໃດລູກ ຫື ຂີ່ລົດໄຖ ເຈັບຕູດບໍ່ລູກ ຫື ເຈັບຕູດບໍ່? ມັນກະເດິກເນາະລູກເນາະ ມັນບໍ່ນິ້ມເນາະ. ເອີ ໂອ້ ຄືຂີ່ວີໂກ້ເດ້ລູກເອີຍ. ກໍບໍ່ມ່ວນໄປເມືອບ້ານເຈົ້ານີ້ເດ້. ເອົ້າ ຮັກແທ້ຮັກແຟນ. ດຽວຈະໄປເອົາຂົນຟືນລົງກ່ອນພີ່ນ້ອງເອີຍ. ຮຽບຮ້ອຍແລ້ວ ພີ່ນ້ອງ ຍັງບໍ່ທັນມີແນວແອນເດີ. ມີໝາກຖົ່ວເດີພີ່ນ້ອງ. ກະໃຊ່ຜູ້ຈອຍ. ເບິດເສັດສົມບູນ ຈະເອ. ຮ້ານກະຮ້ານບໍ່ທັນແອມແລ້ວ ກໍມານັ່ງເຊົາ ຢູ່ແລ້ວຮົ່ມ ຢູ່ແລ້ວເຢັນ. ພໍໄດ້ແຕ່ຊົນຮົ່ມ ແຕ່ຍັງບໍ່ມີແນວແອມ. ຕອນນີ້ກະມາຮອດເຮືອນເປັນທີ່ຮຽບຮ້ອຍພີ່ນ້ອງເອີຍ ເອົາຟືນລົງແລ້ວລະ ກະນັ່ງພັກຜ່ອນຢ່ອນຄາຍໜ້ອຍໜຶ່ງ ຈັ່ງຊິເອົາລົດໄປສົ່ງເພິ່ນ. ແຕ່ວ່າຮ້ານນີ້ແຫຼະຍັງບໍ່ສຳເລັດສົມບູນພີ່ນ້ອງເອີຍ ຍັງບໍ່ມີແນວແອມ ຫາແນວແອມກໍບໍ່ມີ ບໍ່ຮູ້ວ່າຊິເອົາຫຍັງແອມ. ບໍ່ແມ່ນບໍ່ມີແນວແອມເດ້ ບໍ່ມີເງິນຊື້. ນັ້ນແຫຼະ ບໍ່ມີງົບປະມານ. ກະສຳລັບ EP ນີ້ກະຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ ໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ ແລ້ວພົບກັນໃໝ່ພີ່ນ້ອງ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ ສະຫວັດດີຄັບ ບາຍບາຍ. ວ່າຢາກໄດ້ຜ້າກະຕາດແບບນີ້ແຫຼະພີ່ນ້ອງ ແຕ່ວ່າບໍ່ມີ ໜຶ່ງບໍ່ມີ ຫາຊື້ຍາກພີ່ນ້ອງ ສອງມາກະງົບກະບໍ່ມີກະແມ່ນ. ສ່ວນຫຼາຍຊ່ວງນີ້ເພິ່ນບໍ່ຄ່ອຍມີໃຜສານຂາຍນະ ຖ້າມີກະວ່າຢາກຊື້ເອົາຢູ່.